ມາແລ້ວນ້ອງລອຍ ທະຫານມານຳບາດນີ້. ໂອ້ ໄປໃຫ້ທະຫານໄປນຳບໍ່? ໂອ້ຍ ທະຫານມານຳບາດນີ້. ໄປລ້າງມືແດ່ເດີ. ທະຫານມານຳໄດ໋ນ້ອງລອຍ. ເຮັດ ເຮັດ ບອກວ່າບໍ່ໃຫ້ກິນໝາກຂາມ ຍັງກິນ. ຢ່າກິນເດີບາດນີ້ເດີ ໝາກຂາມເດີ. ນັ່ງລົງແຈບໆ ນັ່ງງາມໆ. ໄປຕາມຜົວກໍບໍ່ເຫັນຜົວຕິ. ເບິ່ງສະພາບນາງລອຍນີ້ ຕາມທີ່ວ່າເຮົາເບິ່ງແບບຄວາມມັກງ່າຍ ຫຼືວ່າຄວາມອັນນັ້ນອັນນີ້ຂອງຜົວລາວນີ້ ຖ້າເບິ່ງຄລິບເຂົາບໍ່ຈ່ອຍກັບບ່າວລາວຕັ້ງແຕ່ແລກໆນີ້ ຄຳວ່າບໍ່ມີທີມງານເຂົ້າມາພໍ້ນີ້ ລາວແຮ່ງຊິຈ່ອຍແຮງເນາະ ຈັກຊິລອດບໍ່ລອດເນາະ. ຢ້ານບໍ່ລອດພຸ້ນຫຼາຍໆກວ່າ. ຊິລອດຢູ່ບໍ່ນ້ອງລອຍ ຄັນວ່າບໍ່ມີໃຜເຂົ້າມາຫາ? ບໍ່ລອດບໍ່? ເພາະວ່າເຈົ້າ ໂອ້ຍ ຄຳໄປບ້ານອັນນັ້ນ ຂ້ອຍຊິເປີດຄລິບເກົ່າໃຫ້ເຈົ້າເບິ່ງເນາະ. ແມ່ນ. ອັນນີ້ຢູ່ນີ້ມັນບໍ່ມີສັນຍານ. ຄລິບເຈົ້າກັບປັດຈຸບັນນີ້ນັ້ນ ຂະໜາດຜົວເຈົ້າເອງກໍຍັງບໍ່ໄດ້ມີນ້ຳມີນວນຊ່ຳຕອນນີ້ຊ້ຳ. ແມ່ນແລ້ວເນາະ ດຳຄືລືຢູ່ໄດ໋. ໂອ້ຍ ດຽວນີ້ລາວກໍຍັງ ເຈົ້າແລ້ວ ຢາກສົດໃສຂຶ້ນແດ່ຈັກໜ່ອຍ. ແຕ່ຕອນນີ້ນ້ອງລອຍກໍຈ່ອຍລົງ ຊາເບິ່ງເດ້ ຈ່ອຍລົງຢູ່ ເລີ່ມລຳຂຶ້ນມາແລ້ວບັດ. ຊິເລີ່ມ ປັບ. ເຈົ້າວ່າບໍ່ໄດ້ອາບນ້ຳບໍ່ຈັກ ບໍ່ອາບຢູ່ບໍ່? ອາບ. ຮະ? ອາບ. ຢ້ານວ່າ ບໍ່ອາບນ້ຳຊິນອນໄດ້ບໍ່? ໂຢ ນອນ. ຄືວ່າບາດນັ້ນບັງເຊືອກຜູກແຂນນີ້ ຄືວ່າເປັນກັນ ຄືເປັນກັນ. ໂອ້ຍ ຕິດລົມ. ມັນເປັນຫຍັງຄືເປັນກັນ? ອັນນີ້ ແມ່ນ ຫົວໄດ້ປວດຫາຍ. ແບບວ່າ ເພາະວ່າຕອນເບິ່ງຄລິບແລກໆເດ້ ເຂົາມາຊ່ວຍວ່າລາວເຂົ້າມານັ້ນ ແຫ້ງອຸ້ມລູກລົງເຮືອນ ຍ່າງຂຶ້ນເຮືອນຮອດບໍ່ໄດ້ ພີ່ນ້ອງເອີຍເນາະ. ບໍ່ລອດເລີຍ ເກືອບບໍ່ລອດ ເວົ້າງ່າຍໆຊະ. ບໍ່ລອດເລີຍ. ຍັງວ່າມີບຸນແດ່ໄດ໋ ອັນທີມງານຢູທູບເບີໄດ້ພົບພໍ້ ແລ້ວກໍຊ່ວຍຈົນວ່າໄດ້ເຮືອນໄດ້ຊານຢູ່ຊ່ຳນີ້ເນາະ ພີ່ນ້ອງເນາະ. ຈັກຊິວ່າແນວໃດ ພີ່ນ້ອງເນາະ. ໄປຕາມຫາຜົວມື້ກີ້ນີ້ຕິ? ໂດຍ. ບໍ່ເຫັນຊ້ຳ? ບໍ່ເຫັນ ມັນເພັງຢູ່. ມັນເພັງກໍບໍ່ເຫັນ. ໂດຍ. ໂອ້ຍ ຝົນຕົກເຂົາປົບແລ້ວ ເຂົາເມືອຢູ່ເຮືອນຫຼັງເກົ່າພຸ້ນບໍ່ຈັກເນາະ. ເພາະວ່າລາວຮູ້ ຢ້ານລາວແນມວ່າ ລາວຮູ້ວ່າລົດຊຸມຂ້ອຍຢູ່ນີ້ແຫຼະ ລາວບໍ່ອອກມາ ລາວຢ້ານຊຸມຂ້ອຍບອກ. ປ່ອຍໃຫ້ນ້ອງລອຍຢູ່ກັບລູກນ້ອຍເສີຍບາດ. ຜົວນ້ອງລອຍໄປອີກແລ້ວ. ມີແຕ່ອັນລະວັງລູກເດີ ບັດນີ້ຢ້ານມັນຄານໄປທາງນັ້ນເດີ. ມັນຄານໄປທາງນັ້ນ ຄືວ່າຕົກຕຸ້ຍລົງແລ້ວ ໂອ້ຍ ຮຽບຮ້ອຍເດີ ນ້ອຍໆຊ່ຳ ເພາະວ່າເຮືອນຍັງບໍ່ແລ້ວ. ແມ່ນແລ້ວ ຄໍຫັກຕາຍຖິ້ມຊື່ໆ. ຂ້ອຍໄປໃສມາໃສມັນກໍຢາກຍາກແດ່ໄດ໋. ເພາະວ່າມັນຍັງບໍ່ແລ້ວ ມັນຄານໄປເດ້. ນີ້ແຫຼະເນາະ ທາງນ້ອງລອຍ ວ່ານະ ສິ່ງທຸກຢ່າງ ພີ່ນ້ອງເນາະ ກະຄືນາງລອຍລາວກະກ້າເວົ້າແຮງ ມາຢູ່ນຳເພິ່ນ. ແມ່ນ. ເຖິງຊິເວົ້າວ່າເປັນດິນເປັນດອນ ກະມາອາໄສເພິ່ນນະ ເວົ້າງ່າຍໆຊະ ມາອາໄສທາງນີ້ແຫຼະ ໃນບ້ານນີ້ແຫຼະ ເພາະວ່າລາວກໍຢູ່ບ້ານໂຕນັ້ນພຸ້ນເນາະ. ແມ່ນ. ແລະ ບາດອັນເມືອຢູ່ພຸ້ນກະບໍ່ແມ່ນວ່າຄອບຄົວເຈົ້າຂອງ ກໍບໍ່ແມ່ນວ່າຊິຖານະດີເນາະ. ແມ່ນ. ຢູ່ພຸ້ນກໍອຶດເຂົ້າອຶດນ້ຳ. ເອົ້າ ຍັງ ເອົ້າ ຢ້ານແຕ່ເຈົ້າເຈັບທ້ອງນຳຫັ້ນແຫຼະ. ແມ່ນ. ກິນແຕ່ໝາກຂາມ ພີ່ນ້ອງເອີຍເນາະ. ກິນໝາກຂາມຫຼາຍກໍບໍ່ດີ ຄືເວົ້າຫັ້ນແຫຼະ ຢ້ານເຈັບທ້ອງເຈັບຫຍັງ ພີ່ນ້ອງເອີຍເນາະ. ນີ້ແຫຼະ ຄືເຮືອນນາງລອຍກໍແບບນີ້ແຫຼະ ພີ່ນ້ອງເອີຍເນາະ. ຍັງບໍ່ແລ້ວເນາະ ຍັງບໍ່ແລ້ວ. ເຮົາກໍຢ້ານລູກເພິ່ນຄານໄປທາງພຸ້ນນະ ຢ້ານຕົກ ບໍ່ແມ່ນຫຍັງດອກ ພີ່ນ້ອງເນາະ. ແມ່ນບໍ່ນ້ອງບຸນມີ? ເພາະວ່າເຮືອນລາວຍັງບໍ່ແລ້ວເດ້. ເພາະວ່າທາງອັນນີ້ກະຍັງ ບ່າວວຽງຄິດວ່າ ຍັງຕ່ຳຢູ່ໄດ໋ຜະໜັງນີ້ ຈະເອົາຂຶ້ນອີກຂັ້ນໜຶ່ງ ປະມານເນາະ ບ່າວຈ້ອຍເນາະ. ເອົາຂຶ້ນຢູ່ ລາວຍັງຊິເອົາຂຶ້ນຢູ່. ເອົາຂຶ້ນອີກ ເພາະວ່າຢ້ານລົ້ມເດ້. ແມ່ນ. ເດັກນ້ອຍຊ່ຳນີ້ ຫຼືວ່າມັນຂຶ້ນໄປງອຍນີ້ ຕົກຜຸລົງຟາກນັ້ນໂລດເດ້ນີ້. ແມ່ນຫັ້ນແຫຼ້ວ ແມ່ນບໍ່ນ້ອງບຸນມີ? ນ້ອງບຸນມີ ຕ່ຳເດ້. ນັ່ງໄດ້ເດີບໍ່? ເຈົ້ານັ່ງໄດ້ເດີບໍ່? ເສື້ອຜ້າທີ່ເພິ່ນຕາກໄວ້ແບບນີ້ແຫຼະ ເວລາຝົນຕົກມັນກໍຈະປຽກເລີຍ ຝົນຕົກມັນກໍຈະປຽກເລີຍ ເພາະວ່າຕົວໃດມັນແຫ້ງ ຊ່ວງມັນແດດໆນະ ບໍ່ໄດ້ເກັບເລີຍ ປະໄວ້ແບບນີ້ ຄືສົມມຸດເອົາມາເມື່ອໃດກໍເຫັນແບບນັ້ນ. ເພື່ອນີ້ກໍບໍ່ເກັບເຂົ້າ ນ້ຳເຂົ້າຮຽບຮ້ອຍ. ຕ້ອງແນະນຳ ຕ້ອງບອກແຫຼະ ບອກຫຼາຍບັດເຮົາຢ້ານເຂົາເຈົ້າເວົ້າ. ແມ່ນ. ຢ້ານເຂົາເຈົ້າຮ້າຍ. ບອກຫຼາຍກໍບໍ່ໄດ້ເນາະ ນ້ອງບຸນມີ. ເຮົາກໍບໍ່ແມ່ນຍາດຕິພີ່ນ້ອງນະ ຄືວ່າເປັນຢູທູບເບີ ຫຼືວ່າມາເປັນສະພານບຸນໃຫ້ຄືເພິ່ນ ແລ້ວກໍຄັນຊິເວົ້າຫຼາຍກໍຢ້ານຄືເພິ່ນວ່າເນາະ ມີແຕ່ວ່າດີຫັ້ນແຫຼະ ໃຫ້ຄຳແນະນຳ ຫຼືວ່າແນວທາງທີ່ ແມ່ນ ແມ່ນເນາະ ນ້ອງບຸນມີເນາະ ເນາະ ເຈົ້າຢູ່ແບບນີ້ບໍ່? ບໍ່ ນ້ອງບຸນມີຢູ່ແບບນີ້ບໍ່? ບໍ່ນາງ? ເຮົາຍັງເມືອບໍ່ໄດ້ ເວົ້າງ່າຍໆຊະ ຝົນຕົກ. ຢູ່ແບບນີ້ບໍ່ນາງ? ເມືອບໍ່ໄດ້. ຫຶ? ຕອນນີ້ມີແຕ່ວ່າ ນ້ອງບຸນມີນີ້ແຫຼະ ເຮືອນນ້ອງຫຼອຍພີ່ນ້ອງ ເຮືອນຊານບ້ານແປ້ນເພິ່ນ. ຜົວເພິ່ນກໍບໍ່ຢູ່ພີ່ນ້ອງ ມັນກໍຢູ່ປື ນີ້ແຫຼະພີ່ນ້ອງເອີຍ ບໍ່ແມ່ນມັນຍົມ ມັນກໍໄວ້ກິນນີ້ບໍ່ນີ້. ເຮືອນບໍ່ແລ້ວພີ່ນ້ອງ ປຽກເບິດ ຝົນຟ້າ ຝົນຟ້າ ອັນນີ້ປຽກເບິດ. ເພິ່ນສາດ ຄືວ່າມັນບໍ່ລົມຊື່ໄດ໋ນີ້ ເຮົາມາມື້ນັ້ນມັນລົມນີ້ ຄືວ່າ ເຂົ້າມາເຕັມເລີຍ ພີ່ນ້ອງ. ທຳໄດ້ສາມຕົ້ນອອກໄປໃສ່ໝ່ອງນີ້ມັນເນາະ. ແມ່ນແຫຼະ ໃຫ້ມັນວິດເນາະ ມັນວິດ ມັນກໍຊິບໍ່ສາດ ມັນກໍຊິບໍ່ສາດເຂົ້າມາ ຄັນມັນວິດມັນກໍຊິບໍ່ສາດເຂົ້າມາ ມັນຍັງບໍ່ວິດນີ້ມັນກໍຫ້ວຍ. ມີຜູ້ໃຈບຸນຄືວ່າຫັ້ນແຫຼະພີ່ນ້ອງເນາະ ເອົາຕົວນີ້ໃຫ້ມັນແລ້ວກ່ອນ. ມີຜູ້ໃຈບຸນກໍຊ່ວຍໄປພີ່ນ້ອງເອີຍ ເນາະ. ແລ້ວມັນຢຽບໄມ້ກ່ອນແລ້ວ ບໍ່ ນີ້ ນ້ຳເພິ່ນກໍໂຕ່ງໄວ້ເຕັມໂອ່ງພຸ້ນ ທາງນ້ອງລອຍ ເພິ່ນມາແຕ່ໃສພີ່ນ້ອງ. ມາແຕ່ປ່າອີກແລ້ວ ເກີດອະໄລຂຶ້ນກັບນາງລອຍ? ເຂົ້າຫ້ອງນ້ຳກໍພຸ້ນແຫຼະ ຫ້ອງນ້ຳປ່າວິກຢ່າງດຽວ. ມາແລ້ວນ້ອງລອຍ ທະຫານມານຳບາດນີ້. ໄປໃຫ້ທະຫານໄປນຳບໍ່? ທະຫານມານຳບາດນີ້. ໄປລ້າງມືແດ່ເດີ. ທະຫານມານຳໄດ໋ນ້ອງລອຍ. ເຮັດ ເຮັດ ບອກວ່າບໍ່ໃຫ້ກິນໝາກຂາມ ຍັງກິນ. ຢ່າກິນເດີບາດນີ້ເດີ ໝາກຂາມເດີ. ລູກເພິ່ນກະເນາະ ເຮົາກໍມີເຮືອນມານີ້ຢູ່ ທາງນ້ອງລອຍ ມີຮອດບ່ອນທີ່ເພິ່ນຊິຢູ່ກິນ. ນີ້ສົ່ງໝາກຂາມໃຫ້ຂ້ອຍກິນ. ອັນນັ້ນແຫຼະ ເຫັນໝາກຂາມຫຼາຍແລ້ວ ເຈົ້າລະຈະອ່ອນໝາກຂາມ. ຢ່າກິນເດີບາດນີ້ເດີ. ໂອ້ ຈັບລູກຂຶ້ນໄປພຸ້ນ ມັນອອກມາພີ້ແລ້ວຫະ. ໂອ້ ມາລູກນະ. ກິນໝາກຂາມແບບນັ້ນແຫຼະ. ກິນໝາກຂາມແບບນັ້ນໂລດ. ສາມເທື່ອ ສີ່ເທື່ອ ສາມເທື່ອ ສີ່ເທື່ອ ຍັງຊິໄປຢູ່ຈັກນີ້. ບໍ່ ມັນບໍ່ໄດ້ແບບອັນນີ້ແບບ ຮະ ລ້າງແລ້ວມືນາວ ລ້າງແລ້ວໄດ໋. ໂອ້ຍ ມັນຊິບໍ່ໝານເດ້ ລ້າງ ບໍ່ລ້າງ ບໍ່ໝານເດ້ເນາະ. ມືບໍ່ລ້າງເນາະ. ມືບໍ່ລ້າງບໍ່ໄດ້ເດ້ນ້ອງເອີຍ. ຂ້ອຍຊິກິນໝາກຂາມ ຂ້ອຍບໍ່ໄດ້ກິນ ບໍ່ເປັນຫຍັງ. ບໍ່ກິນເຂົ້າ ກິນເຂົ້າກ່ອນແມ່ຈັ່ງກິນໝາກຂາມ. ບໍ່ໄດ້ກິນເຂົ້າເລີຍ ອັນນີ້ກິນໝາກຂາມ. ເຈົ້າຢ່າກິນເດີບາດນີ້ເດີ ລູກເຈົ້າຊິເຈັບທ້ອງບາດນີ້ນະ. ບໍ່ໃຫ້ກິນແລ້ວ ສົ້ມຂອງດິບຂອງແດງນະ. ຢ່າບອກໄດ້ ບອກມື້ນີ້ ມື້ອື່ນກິນຄືເກົ່າ. ບໍ່ ເອີ ຢ່າໂລດ ມາມື້ໜ້າຢ່າໃຫ້ເຫັນເດີ. ໂດຍ. ບັດເມືອກ່ອນເດີ ຈັ່ງກິນເດີ. ເມືອກໍບໍ່ກິນບໍ່ບັດນີ້? ເອີ ດີ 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 ຄັນບໍ່ກິນ ຖ້າເບິ່ງກ່ອນ. ສາມຄິວ ສີ່ຄິວ ໄປຫ້ອງນ້ຳ. ຄັນຝົນຕົກແຮງ ເຈົ້າຈະຢູ່ໃສຫ້ອງນ້ຳເຈົ້າ ຄັນຝົນຕົກແຮງນີ້? ຈັກເລີຍ. ຮະ? ໄປແຂ່ງຝົນເລີຍບໍ່? ໂດຍ. ເອີ ໄປແຂ່ງຝົນເລີຍ. ທໍລະມານເນາະ. ທໍລະມານອີ່ຫຼີພີ່ນ້ອງເນາະ. ບໍ່ຈັກຍຸງຄົບກົ້ນແລ້ວບາດ. ຄັນຝົນຕົກແຮງນີ້ແມ່ນແຂ່ງຝົນເລີຍ ເຂົ້າຫ້ອງນ້ຳກະບໍ່ລອດເລີຍແບບນີ້ພີ່ນ້ອງເອີຍ. ລູກເພິ່ນກະກົງໂກ້ກົງໂກ້ຢູ່ພີ່ນ້ອງເນາະ. ຮ້ອຍທັງຮ້ອຍ ຖ້າບ່າວວຽງກັບບ່າວຈ່ອຍຍັງຢູ່ນີ້ ນີ້ອ້າຍບຸນເກິ່ງບໍ່ມາແນ່ນອນ. ຄ່ຳພຸ້ນຄັນມາ ມື້ນີ້ຫາພັນທົງ. ບໍ່ໄດ້ກິນເຂົ້າແລ້ວນີ້. ໃຜ? ເຂົ້າເວັນ. ຜົວເຈົ້າຫັ້ນບໍ່? ຕອນທ່ຽງ. ໂດຍ. ມັນເຜັດ. ແລ້ວລາວເມືອກິນຢູ່ພຸ້ນເນາະ ເຮືອນແມ່ລາວພຸ້ນ. ເອີ ລາວກໍກິນຢູ່ພຸ້ນແຫຼະເນາະ. ແມ່ນແຫຼະ ລາວກິນຢູ່ພຸ້ນ ເຈົ້າຢ່າເດ້. ເຈົ້ານະ ເຈົ້າຢາກເຈົ້າກິນໂລດໄດ໋ ຄັນເຈົ້າຢາກ. ມີແນວກິນບໍ່ເຈົ້າ? ຊິເອົາລູກ ມີຜູ້ຊິຂົ້ວຈິລໍ. ເຈົ້າຊິຂົ້ວຈິລໍ ບໍ່ມີຜູ້ເອົາລູກ. ເອົາແລ້ວ ເມືອລະ ເມືອຄືໄຫ້ແລ້ວ. ຂົ້ວຈິລໍ ໄຟເຈົ້າຈຸແລ້ວບໍ່? ເຈົ້າມີໄຟແລ້ວບໍ່? ບໍ່ ບໍ່ໄດ້ຈຸໄຟ. ມີແຕ່ວ່າຂົ້ວໂລດແຫຼະ ປະໄວ້ເດີລູກກະ. ພໍດີຫິວເຂົ້າ. ຫິວເຂົ້າແລ້ວ ບໍ່ໄດ້ກິນເຂົ້າແລ້ວ ຈັ່ງເຈັບທ້ອງນະ. ໄປນະແມ່ ລົງໄປຂົ້ວຈິລໍ ຈຸໄຟ ຈຸໄດ້ຢູ່ບໍ່ແບບນີ້? ບໍ່ມີ. ໄວ້ຈຸໄຟເດີນະເດີ ອັນກິໂລນະ. ບໍ່ມີກະໄຟອີກ. ຈັກແນວໃດກະໄຟເນາະ ໄວ້. ກະໄຟກໍບໍ່ເຫັນບັດນີ້ ລູກໄຫ້ແຕ່ມັນຢາກກິນເຂົ້າໄປຈັກ. ພໍປ້ອນແດ່ນີ້ນາງລອຍເອີຍ ນີ້ບ່າຍໂມງແລ້ວນີ້. ເອົາ ພໍປ້ອນເຂົ້າລູກໄດ້ນີ້ເນາະ. ເຮັດຫຍັງ? ມັນບໍ່ກິນ. ບໍ່ກິນ. ຈັບໄວ້ໃຫ້ມືກິນ ເອົາມືໃຫ້ມັນກິນ. ເອົາມືໃສ່ ມັນຊິກິນບໍ່? ບໍ່ ຂ້ອຍຈັບເບິ່ງວ່າຍັງມັນກິນເຂົ້າ. ຄຳຫິວເຂົ້ານັ້ນເປັນແບບໃດ? ເອີ ມັນຫິວເຂົ້ານີ້ຄັບ ມັນຊິເລຍມືໂລດບໍ່? ໂດຍ. ເອີ ເວົ້າຄືນົກແທ້ເນາະ. ເອົາມືໄປຕ່ອຍປາກແລ້ວມັນກິນເຂົ້າປັບໆໂລດລາວອະ. ບໍ່ ບໍ່ ຫັ້ນ ໄດ້ກິນເຂົ້າ. ຢາກເລີຍ. ໃຊ່ວ່າມັນບໍ່ຢາກ. ເອີ ໄປເຮັດໄປ. ຫົວເລີຍຫາແມ່ໄປເຮັດເຂົ້າໃຫ້ກ່ອນ. ໄປເຮັດເຂົ້າກ່ອນ. ແມ່ໄປເຮັດເຂົ້າກ່ອນ. ໂອ້ ລ້າງໃຫ້ເດີຖ້ວຍບ່ວງນະ ເຮັດເຂົ້າໃຫ້ລູກນະ. ໂອ້ຍ ຍ່ຽວ ຍ່ຽວມາໄດ້ນີ້. ປ່ອຍໄປແບບນີ້ແຫຼະ. ປ່ອຍໄປຕາມກຳຕາມເວນມັນ ເດັກນ້ອຍກໍໄດ້. ໃຊ້ນ້ຳນະ. ລາວຊິຊອຍເຂົ້າປ້ອນລູກເນາະ. ລູກກໍໄຫ້ແງໆ ຄ້ານໄປເລີຍຮະ. ມັນຢາກກິນແຫຼະ ຄືແມ່ຢາກແລ້ວບາດນີ້. ແມ່ມີແຕ່ວ່າລູກບໍ່ຢາກເຂົ້າເດ້. ບ່າຍໂມງແລ້ວກໍເວົ້າຢູ່ ລູກຢາກເຂົ້າ. ໃສ່ນ້ຳນະ ໃສ່ນ້ຳນະ. ນ້ຳ ນ້ຳບໍ່ໄດ້ຕົ້ມບໍ່ຈັກ. ໂອ້ຍ ໃສ່ນ້ຳເຢັນ ບໍ່ວ່າດອກ. ມັນ ລາວບໍ່ໄດ້ມີການ້ຳຮ້ອນ. ການ້ຳຮ້ອນຢູ່ໃສນ້ອງລອຍ? ມັນແຕກ ມັນເຜັດ. ແຕກແລ້ວ. ຂ້ອຍເວົ້າມັນເຜັດ ຈະເອົາມີດມາກາໃຫ້ ແຕກໂລດ. ໂຢ ເຈົ້າໄປໃຫ້ເດັກນ້ອຍເອົາເນາະ. ເອີ ເອົາ ຂ້ອຍເອົາລູກ ຂ້ອຍຊິປ່ອຍເຂົ້າລູກມັນ ມັນຂຶ້ນເອົາ. ໂອ້ ເອົາແຕກ. ແຕກ ປ່ອຍເຂົ້ານ້ຳນີ້ ນ້ຳເຢັນເສີຍບາດນີ້. ແຕ່ວ່ານ້ຳອຸ່ນນ້ຳຫຍັງ ມັນເຜັດຂຶ້ນເອົາ ມັນເຜັດຕົງນີ້ ມັນແຕກ. ໂອ້ ນີ້ແຫຼະພີ່ນ້ອງ ເຂົ້າລູກ ມັນເຜັດເອົາ ຂຶ້ນເອົາ. ເຂົາໄປເຮັດດີໆນະ ເຂົາຄອຍມາຕີຕອນນັ້ນ ເຂົາຫັກມັນໃຫ້ ເຂົາຕີມັນຂຶ້ນ ມັນເລີຍແຕກເລີຍ. ຊິແຕກເລີຍ. ຮຽບຮ້ອຍ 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 ຮຽບຮ້ອຍເລີຍ. ຕີມັນເພັງ ມັນໃຫ້. ນ້ອງລອຍ ການ້ຳຮ້ອນກໍແຕກບາດນີ້. ແຊ່ນ້ຳຊິລ້າງປາກລູກບາດ. ເອົາກໍເອົານ້ຳເຢັນ ເອົານ້ຳມາກ່ອນ ເອົານ້ຳມາໃຫ້ລູກກ່ອນ. ເອົານ້ຳມາກ່ອນ ຈັກໜ້ອຍບັດລູກແຄ້ນບໍ່ມີນ້ຳນະ. ຢາຫຍັງຕິດລູກນະ? ໄປເອົານ້ຳມາໃຫ້ລູກກິນກ່ອນ. ລູກລາວບໍ່ຄ່ອຍກິນນ້ຳນະ. ໃຫ້ລູກກິນນ້ຳຢູ່ບໍ່ນ້ອງລອຍ? ກິນ. ໃຊ້ເບິ່ງອັນນີ້ບໍ່? ເອົານ້ຳຕົວໃດ? ນ້ຳຕົ້ມ. ການັ້ນແຫຼ້ວ ນ້ຳຕົ້ມກໍໃສ່ນ້ຳເຢັນ. ໂອ້ຍ ຕາຍ ເດັກນ້ອຍກິນມັນຊິແບບໃດເດ້ບາດນີ້. ລູກລາວແມ່ພີ່ນ້ອງເອີຍ ຕາຍຖິ້ມຊື່ໆ. ປ້ອນເຂົ້າລູກ ດີ.